ມີໃຜຮູ້ຈັກໜໍ່ໄມ້ໄລ່ບໍ່ຈ້າ? ມັນເປັນຊື່ຊື່ໆເດີ ມັນບໍ່ແມ່ນວ່າໜໍ່ໄມ້ໄລ່ແລ້ວເຮົາຕ້ອງແລ່ນ ແລ້ວມັນຕ້ອງໄລ່. ອີ່ແມ່ຊື້ມາຈາກເຊກອງເນາະຈ້າທຸກຄົນ ມັດໜຶ່ງ 10 ພັນ ຊື້ມາສອງມັດກະ 20 ພັນ. ເພິ່ນຊວນແກ້ວເຮັດແກງໜໍ່ໄມ້ກິນ ເພິ່ນວ່າຊິແກງແຊບໆ ໃສ່ຫອຍຈູບນຳບໍ່ ໃສ່ໝາກອຶນຳບໍ່ ໃສ່ໝາກບວບນຳບໍ່. ແກ້ວວ່າແກງຫອຍໃສ່ໜໍ່ໄມ້ກະແຊບຢູ່ເດ້ແມ່ ບໍ່ຕ້ອງໃສ່ຫຼາຍຢ່າງກະໄດ້ຫຼອກ ມີແຕ່ໜໍ່ໄມ້ເນາະຈ້າ. ຫອຍດຽວພາກັນໄປງົມຢູ່ໜອງ. ກ່ອນຊິໄປເຮັດກະຊິມາປອກເປືອກກ່ອນເດີຈ້າ.ປອກເປືອກໜໍ່ໄມ້ກະພາກັນໂຊ ແລ້ວກະຫົວຂວັນກັນເນາະຈ້າ. ອີ່ແມ່ບອກວ່າ ໂອ້ຍ ອີກບໍ່ຈັກມື້ເຈົ້າກະໄດ້ກັບກຸງເທບແລ້ວຕົວະນີ້. ແມ່ນຈ້າ ອີກບໍ່ຈັກມື້ກະຊິໄດ້ກັບກຸງເທບແລ້ວ. ນີ້ຄ່ະທຸກຄົນ ປອກເສັດລຽບຮ້ອຍແລ້ວກະຊິໄດ້ປະມານນີ້. ກ່ອນຈະໄປຕົ້ມໜໍ່ໄມ້ ຂໍກິນຂີ້ສາເຫຼົ້າກ່ອນເດີ. ແກ້ວຊື້ມາຈາກເຊກອງເນາະຈ້າ. ມັນເປັນອາຫານກິນຫຼິ້ນເນາະຈ້າທຸກຄົນ ມັນຊິອອກປ່ຽວໆ ນົວໆ. ແກ້ວບອກລົດຊາດບໍ່ຖືກ. ມີໃຜເຄີຍກິນຂີ້ສາເຫຼົ້າຢູ່ບໍ່ນໍ ຫຼືທາງບ້ານໃຜເອີ້ນວ່າຫຍັງ? ເພາະແຕ່ລະບ້ານກະເອີ້ນຊື່ບໍ່ຄືກັນ. ກິນເສັດແລ້ວກະຊິມາหั่ນໜໍ່ໄມ້ຕໍ່. ຕອນນີ້ກະຄືເຮັດຢູ່ຄົນດຽວເນາະຈ້າ ເພາະວ່າແມ່ແກ້ວອະເຂົ້າໄປໃນເມືອງ. ແມ່ບອກວ່າໃຫ້ແກ້ວອະຕົ້ມໜໍ່ໄມ້ຖ້າເດີ ກັບມາຊິໄດ້ແກງພ້ອມກັນເນາະຈ້າ. ມາດັງໄຟຕົ້ມໜໍ່ໄມ້ກັນດີກວ່າທຸກຄົນ. ເຮືອນຄົວແກ້ວກະຊິເປັນປະມານນີ້ເນາະຈ້າ ແຖວບ້ານນອກກະຊິໃຊ້ປະມານນີ້ລະ. ຄອບຄົວກະຂ້ອນຂ້າງລຳບາກເນາະຈ້າ ບໍ່ໄດ້ມັ່ງມີຫຼືລ່ຳລວຍອີ່ຫຍັງ. ຢູ່ບ້ານຈະໃຊ້ໄມ້ແປກເດີຈ້າ ຈູດໄຟ. ມີໃຜຮູ້ຈັກໄມ້ແປກບໍ່? ແກ້ວບໍ່ຮູ້ວ່າປະເທດໄທເຂົາເຈົ້າເອີ້ນວ່າຫຍັງ. ອັນນີ້ຕິດໄຟງ່າຍໆເນາະຈ້າ. ແມ່ແກ້ວບອກວ່າມາຢູ່ບ້ານນະ ພະຍາຍາມຢ່າໃສ່ເສື້ອສີຂາວຫຼາຍເດີ ເພາະວ່າຢູ່ບ້ານນະມັນບໍ່ຄືຢູ່ໄທເນາະຈ້າ ມັນເປື້ອນງ່າຍ ແລ້ວເສື້ອຜ້າສີຂາວເວລາຊັກກະຍາກໆ. ແລ້ວແກ້ວກະເອົາແຕ່ຊຸດສີຂາວມາຈ້າ. ພໍແມ່ແກ້ວມາຈາກໃນເມືອງ ອີ່ແມ່ລາວກະຊື້ຂະໜົມຄົກມາໃຫ້. ນີ້ທຸກຄົນ ຂະໜົມຄົກບ້ານແກ້ວຊິເປັນແບບນີ້ເດີຈ້າ ບໍ່ຄືປະເທດໄທເນາະຈ້າ ຈະເປັນໄສ້ເຄັມ ໄສ້ໝູ ໄສ້ຖົ່ວງອກ ອີ່ຫຍັງປະມານນີ້. ມື້ນີ້ກະຄືບໍ່ໄດ້ເຮັດແກງໜໍ່ໄມ້ໃຫ້ເບິ່ງຊ້ຳ ເພາະວ່າແມ່ແກ້ວຕິດທຸລະ.